ກາບທັກທາຍສະບາຍດີໝົດທຸກຄົນ ສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ຄືເກົ່າ ພາທຸກຄົນເຂົ້າປ່າ ຫາເລາະຫາກິນຄືເກົ່າ ຄືມາເຝົ້າຮອກເນາະທຸກຄົນເນາະ. ປົກກະຕິຫາຢູ່ຫາກິນຂອງເຮົາ ນີ້ກໍປະມານ 4 ໂມງ 4 ໂມງປາຍລະ ເຮົາກໍໄດ້ບ່ອນນັ່ງເຝົ້າຍິງຮອກ ກໍຄືກິນກ້ວຍເນາະ. ມັນມີກ້ວຍສຸກສາມເຮືອ ກໍເລີຍເຝົ້າ ຢູ່ເທິງນີ້ເຮືອໜຶ່ງ ແລະ ຢູ່ໃຕ້ຫັ້ນສອງເຮືອ. ມາລຸ້ນເບິ່ງນຳກັນວ່າມື້ນີ້ຊິມີແຕ້ມຝາກພີ່ຝາກນ້ອງບໍ່ເນາະ. ເອົາ ຕິດຕາມເບິ່ງນຳກັນ. ນີ້ ກ້ວຍສຸກ ອັນນີ້ເຮືອໜຶ່ງ. ແລະ ຢູ່ທາງໃຕ້ນີ້ສອງເຮືອ ອັນນີ້ເຮືອໜຶ່ງ ແລ້ວກໍນັ້ນອີກເຮືອໜຶ່ງ ແລ້ວກໍມັນມີປີເດ້ນະ ຢູ່ໃຕ້ນີ້ກໍມີປີ. ອັນນີ້ເຮົານັ່ງຢູ່ເຄິ່ງກາງມັນທຸກຄົນ. ຄິດວ່າຕົວຮອກນ້ອຍ. ເອົ້າ ທຸກຄົນ ຖືວ່າເຮົາຍິງໄປສອງບາດ ມັນມາຄ່ຳກາຍທຸກຄົນ. ບາດທີສອງຫັ້ນ ຈັກຖືກບໍ່ຖືກຮູ້ເນາະ ໄດ້ຍິນສຽງມັນໂດດຢູ່ຄາ ແລ້ວກໍແລ່ນຢູ່ຕາມພື້ນຢູ່. ດຽວເຮົາຈະໄປຊອກເບິ່ງວ່າຊິໄດ້ບໍ່. ໄປ ໄປລຸ້ນເບິ່ງວ່າຊິໄດ້ຈັກໂຕ ຫຼືວ່າບໍ່ໄດ້ບໍ່ເນາະ. ໄປ ໄປເກັບເບິ່ງນຳກັນ. ແຕ້ມ ເອົາ ໜຶ່ງແຕ້ມ ດຽວໄປລຸ້ນເບິ່ງວ່າອີກແຕ້ມໜຶ່ງມັນຊິຕາຍບໍ່. ບາດທີສອງບໍ່ຕາຍຊັ້ນຕິ ຍັງແລ່ນຢູ່ນີ້. ບາດທີສອງ ເບິ່ງຊົງຄືຊິບໍ່ຕາຍ ເບິ່ງ ບໍ່ຖືກສຳຫົນ. ເອົ້າ ທຸກຄົນ ການຫາເລາະຫາກິນເຮົາມື້ນີ້ກໍພໍມີແຕ້ມເນາະ ໜຶ່ງແຕ້ມ ຍິງຕົກສອງໂຕ ແຕ່ວ່າໂຕໜຶ່ງໜ້າຈະບໍ່ຕາຍ ເພາະວ່າມັນຍັງແລ່ນຢູ່ເນາະ. ເອົ້າ ຊັ້ນຖືວ່າການຫາເລາະຫາກິນເຮົາມື້ນີ້ກໍພໍໄດ້ແຕ້ມຊື່ເນາະ ໜຶ່ງແຕ້ມ ພໍໝານຢູ່ ມີແນວປີ້ງແລງນະ. ຊັ້ນຖືວ່າວິດີໂອນີ້ກໍຈະໄດ້ປະໄວ້ສ່ຳນີ້ກ່ອນ ແລະ ທ້າຍນີ້ກໍຂອບໃຈສຳລັບຜູ້ທີ່ເຂົ້າມາຕິດຕາມເນາະ ແລະ ຜູ້ທີ່ເຂົ້າມາຮັບຊົມ ທັງຜູ້ເກົ່າ ແລະ ຜູ້ໃໝ່ເດີ. ເອົ້າ ຂໍຂອບໃຈ.